ສະບາຍດີທຸກຄົນ, ມື້ນີ້ກະເປັນມື້ທີສາມທີ່ເຮົາຢູ່ທີ່ໂຮງພະຍາບານນະຄອນພະນົມເນາະ. ອາການຂອງນ້າສາວນ້ອງຫຼ້າຍັງບໍ່ມີວີ່ແວວວ່າຊິດີຂຶ້ນເນາະ, ຍັງຄືເກົ່າພີ່ນ້ອງ. ຫຼັງຈາກທີ່ວ່າໄດ້ຜ່າຕັດອອກມາແລ້ວຄັ້ງໜຶ່ງເນາະ, ມື້ນີ້ມື້ທີສາມກະຈະໄດ້ເຂົ້າຫ້ອງຜ່າຕັດອີກຮອບສອງ ເນື່ອງຈາກວ່າບາດແຜຕິດເຊື້ອ. ຕອນນີ້ກະຍັງລໍຖ້າເຂົ້າຫ້ອງຜ່າຕັດ. ງົດອາຫານງົດເຂົ້າຕາມເຄີຍ. ຫາກະໄດ້ກິນເຂົ້າເທື່ອດຽວມື້ວານນີ້, ມາມື້ນີ້ເພິ່ນກະໃຫ້ງົດອາຫານອີກ, ງົດອາຫານງົດນ້ຳ. ເຮົາໄດ້ຜ່າຕັດ. ເອົາເນາະພີ່ນ້ອງ, ຕອນນີ້ນ້ອງຫຼ້າກະໄດ້ມາພັກຢູ່ຣີສອດກັນລະກັນເນາະ, ກັນລະກັນຣີສອດ ມາກັບອ້າຍຕຽງ. ພໍດີເມື່ອກີ້ນີ້ນ້ອງສາວເພິ່ນທັກແຊັດມາເນາະ, ລູກຂອງນ້າສາວຂອງນ້ອງຫຼ້າ ເພິ່ນໄດ້ໂທມາບອກວ່າ ແບບຕອນຊິເຂົ້າຫ້ອງຜ່າຕັດເນາະ ມີແຕ່ນ້ອງຫຼ້າກັບລູກສາວເພິ່ນຜູ້ນ້ອຍທີ່ຢູ່, ແຕ່ວ່ານ້າສາວຖາມວ່າ ເຂົາຊິຕັດແນວໃດ ເຮັດແນວໃດ ນ້ອງຫຼ້າກໍບໍ່ໄດ້ບອກເນາະ, ເພາະວ່າແບບໃນຊ່ວງທີ່ຊິເຂົ້າຫ້ອງຜ່າ ນ້ອງຫຼ້າບໍ່ຢາກໃຫ້ລາວຮັບຮູ້ຫຍັງຫຼາຍ ແລ້ວກໍບໍ່ຢາກໃຫ້ຜູ້ປ່ວຍເພິ່ນຄິດຫຼາຍເນາະພີ່ນ້ອງ. ບາດນີ້ອອກມາແລ້ວເພິ່ນຮູ້ສຶກໂຕ ເພິ່ນນອນເນາະ, ເພິ່ນຢາກແບບນອນຢຽດຊື່ມາຕະຫຼອດ, ເພິ່ນກໍເມື່ອຍໃນເຂດຫົວເຂົ່ານີ້ເນາະ, ເພິ່ນຢາກຕັ້ງຂຶ້ນ, ຕັ້ງຂຶ້ນແລ້ວບາດນີ້ໃນຂໍ້ຂານັ້ນ ໃນຕີນຫັ້ນຖືກຕັດໄປແລ້ວ ກໍຄວາມສູງຕ່ຳມັນບໍ່ເທົ່າກັນ ກໍເລີຍເພິ່ນຕັ້ງບໍ່ໄດ້, ເພິ່ນຢາກພິກໂຕ ເພິ່ນກໍພິກບໍ່ໄດ້. ນ້າສາວເພິ່ນກໍເລີຍຖາມຫາແບບ ບໍ່ຮູ້ວ່າຕົວເອງຖືກຕັດຂາໄປແລ້ວ. ຕອນນີ້ກະເບິດລິດຢາຊາເນາະ, ເພິ່ນໂທມາ ລູກສາວເພິ່ນໂທມາບອກວ່າ ຕອນນີ້ລາວເຈັບ ເຈັບບາດ, ແຕ່ວ່າທີ່ນ້ອງຫຼ້າພັກກະໄກ, ຄັນຊິພັກຢູ່ຫັ້ນກະຫຼາຍຄົນ ກະອາດຈະຍາກບ່ອນນອນແດ່. ຕອນນີ້ກະເປັນເວລາ 4 ທຸ່ມລະ 10 ໂມງລະ. ເພິ່ນຈົ່ມເຈັບບາດແຮງ, ນ້ອງຫຼ້າກໍເລີຍບອກໃຫ້ນ້ອງສາວຫັ້ນໄປບອກພະຍາບານວ່າ ແມ່ເຈັບບາດ ຂໍໃຫ້ເພິ່ນໃສ່ຢາຊາຕື່ມໃຫ້ໄດ້ບໍ່? ນ້ອງຫຼ້າກໍບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ເນາະ, ເຮົາກໍບອກເທົ່າທີ່ເຮົາບອກໄດ້, ນ້ອງຫຼ້າກໍບໍ່ຮູ້. ກະອີ່ຕົນສົງສານເນາະ, ຫາກເຮັດແນວໃດຊະ ໃນເມື່ອມັນເກີດຂຶ້ນແລ້ວ ກະທາງຍາດ ແລະ ເຈົ້າຕົວເພິ່ນເອງກໍຕ້ອງໄດ້ແບບຕັ້ງໃຈໄດ້ຮັບມັນຫັ້ນແຫຼະພີ່ນ້ອງ, ທຳໃຈ. ກະອີ່ຕົນເນາະ, ຂະໜາດວ່າເຮົານີ້ເປັນຄົນນອກ ເປັນຜູ້ເບິ່ງ ແບບເບິ່ງລາວເປັນເຈົ້າຂອງແທ້ໆ ເປັນຜູ້ທີ່ສູນເສຍ ເຮົາກໍຍັງເບິ່ງບໍ່ໄດ້. ແຕ່ວ່າບາດແຜລາວເທົ່າທີ່ນ້ອງຫຼ້າເຫັນກໍຄື ປ່ອຍບາດແຜນານເກີນໄປ ເຮັດໃຫ້ບາດແຜມັນຕິດເຊື້ອ. ມາຄືນແລກເພິ່ນກະໄດ້ເຂົ້າໄປສ້ອມໄປແຊມເນາະ, ຄ່າໃຊ້ຈ່າຍກະເບິດໄປ ທັງຄ່າສ້ອມຄ່າແຊມ ທັງຄ່າຢາ ຄ່າພັກ ຄ່າຫຍັງກະຊິເບິດຢູ່ປະມານໝື່ນກວ່າໆ. ແລ້ວກໍມື້ນີ້ໄດ້ເຂົ້າໂຮງບານໄປ ກໍຄືຄ່າຜ່າຕັດ ຄ່າຜ່າຕັດຖອດແຕ່ສະເພາະຂອງມື້ນີ້ເລີຍ ກໍເບິດໄປ 13,000. ຄັນໄລ່ໃສ່ທັງກິນທັງຢູ່ກໍເບິດຫຼາຍຢູ່ເນາະພີ່ນ້ອງ, ແຕ່ວ່າອັນນີ້ກໍເຂົ້າໃຈຢູ່ເນາະ ເຮົາຍາມເຈັບເປັນ. ນ້ອງຫຼ້າກໍບໍ່ມີຫຍັງ ມີແຕ່ເຫື່ອແຮງທີ່ຈະຊ່ວຍເບິ່ງແຍງເພິ່ນໄດ້ ເງິນຄຳເຮົາກໍບໍ່ມີ. ກໍບໍ່ຮູ້ແນວເຮັດພີ່ນ້ອງເອີຍ ກະມາອັບເດດອາການ. ນີ້ກະລໍພຸ່ງນີ້ເຮົາກະຈະອອກໄປຫາເພິ່ນອີກເນາະ ເພາະວ່າມື້ອື່ນນີ້ນ້ອງຫຼ້າຈະເຂົ້າໄປຫານ້າສາວຢູ່ໂຮງບານ ແລ້ວກະຈະໃຫ້ສາມີເພິ່ນ ແລ້ວກະລູກສາວເພິ່ນເນາະເຝົ້າ. ນ້ອງຫຼ້າກະຈະໄດ້ກັບໄປພັກຜ່ອນ ເພາະວ່າຊ່ວງນີ້ນ້ອງຫຼ້າກະແບບນອນກາງຄືນຈະເປັນມືຊາຕີນຊາ ບາງເທື່ອກະແບບພຸດຫຼັບພຸດຕື່ນ. ນ້ອງຫຼ້າກະພັກຜ່ອນບໍ່ພຽງພໍ ຕັ້ງແຕ່ທີ່ໄປເຮັດງານເນາະ ຕັ້ງແຕ່ກ່ອນໄປເຮັດງານອີກແຫຼະ ເຮົາຄ້າຂາຍ ເຮົາຫາເງິນ ກະຕໍ່ເນື່ອງ ຕໍ່ເນື່ອງມາເນາະ. ຫຼັງຈາກກັບມາບ້ານ ນ້ອງຫຼ້າກະມາເລັ່ງເຮັດນຳຮ້ານ ເປີດຮ້ານແມ່ນຫຍັງຫັ້ນ ພໍຊິໄດ້ລົງໂຕ ພໍຊິໄດ້ພັກຜ່ອນ. ພໍດີນ້າສາວນີ້ເປັນເນາະ ຄັນບໍ່ມາກໍບໍ່ໄດ້ພີ່ນ້ອງ. ຄືລູກນ້າສາວກໍມີ ຜົວລາວກໍມີ ແຕ່ວ່າເຂົາບໍ່ເຄີຍໄປໃສ ບໍ່ເຄີຍອອກບ້ານ ກະອາໄສຄືນ້ອງຫຼ້າມາເປັນຫຼັກໃຫ້ ພໍໄດ້ເປັນທິດທາງແນວທາງການໂອ້ລົມນຳທ່ານໝໍ ຫຼືວ່າທ່ານດັອກເຕີເພິ່ນມາເນາະ ກໍຈະເປັນນ້ອງຫຼ້ານີ້ເປັນຄົນສື່ສານໃຫ້. ເພາະວ່າບາງທີຄືນ້ອງສາວເພິ່ນຢູ່ນຳ ເທົ່າທີ່ນ້ອງຫຼ້າສັງເກດເນາະ ເວລາແພດໝໍມາຖາມ ເພິ່ນກໍຈະບໍ່ຮູ້ຕອບ ມີແຕ່ໄຫ້ຢ່າງດຽວ. ເພາະວ່າຄັນເວົ້າກໍທຳໃຈຮັບບໍ່ຢາກໄດ້ ແຕ່ກໍເຮົາກໍຈຳເປັນພີ່ນ້ອງເອີຍ. ອ້າວ ພີ່ນ້ອງ ມື້ນີ້ກະຕື່ນເຊົ້າມາໃນວັນທີ 14 ເນາະ ຕອນນີ້ນ້ອງຫຼ້າກະໄດ້ອາບນ້ຳແຕ່ງໂຕກຽມອອກໄປໂຮງບານອີກເນາະພີ່ນ້ອງ. ດຽວມາຕິດຕາມເບິ່ງວ່າອາການຂອງນ້າສາວຈະເປັນແນວໃດເນາະ. ນ້ອງຫຼ້າກະໜ້າຈະໄດ້ໄປເບິ່ງອາການນຳເພິ່ນຊ່ວງຕອນເຊົ້າພີ່ນ້ອງ ຊ່ວງຕອນເຊົ້າໜ້າຈະປະມານບ່າຍໆ ເຮົາກໍຈະໄດ້ເດີນທາງອອກເມືອເນາະ ເພາະວ່ານ້ອງຫຼ້າກໍຈະໄດ້ກັບເມືອຝັ່ງລາວພຸ້ນພີ່ນ້ອງ. ອັນນີ້ຄືທີ່ພັກຂອງນ້ອງຫຼ້າ ທາງໜ້າກໍຈະປະມານນີ້ເລີຍ ປະມານນີ້ເລີຍ ທຳມະຊາດດີ. ນີ້ກໍຍັງລໍທາງອ້າຍຕຽງເພິ່ນອາບນ້ຳເນາະ ອ້າຍຕຽງອາບນ້ຳອາບໃນແລ້ວ ແລ້ວກະຈັ່ງຊິອອກໄປຫາເພິ່ນ. ນ້ອງສາວ ລູກນ້າສາວຂອງນ້ອງຫຼ້າກະ ເພິ່ນກະໂທຫາຕະຫຼອດ ໂທຫາແຊັດຫາເນາະ ຄືຊິອຸກໃຈ ບໍ່ຢາກ ເບິ່ງລັກສະນະທ່າທາງການເວົ້າກໍຄືບໍ່ຢາກໃຫ້ນ້ອງຫຼ້າກັບ ແຕ່ກະຈັກເຮັດແນວໃດເນາະ ນ້ອງຫຼ້າກໍຈຳເປັນພີ່ນ້ອງເອີຍ ຈຳເປັນຕ້ອງໄດ້ກັບ. ຖ້າວ່າແພດໝໍເພິ່ນຍັງໃຫ້ຢູ່ຫຼາຍມື້ ນ້ອງຫຼ້າກໍຈະກັບໄປພັກຜ່ອນປະມານມື້ໜຶ່ງສອງມື້ ນ້ອງຫຼ້າກໍຈະໄດ້ຂ້າມມາອີກນັ້ນແຫຼະ. ຄັນຊິປະກໍປະບໍ່ໄດ້ ຈັກເຮັດແນວໃດ. ດຽວມາຕິດຕາມເບິ່ງອາການຂອງເພິ່ນເນາະ ອີກຈັກໜ້ອຍເຮົາອອກເດີນທາງ. ສຳລັບຄລິບນີ້ EP ນີ້ ນ້ອງຫຼ້າກໍຈະຈົບພຽງສ່ຳນີ້ພີ່ນ້ອງ ບາຍບາຍ.